ເຈົ້າກໍມາເຂົາວ່າ ຖືວ່າກັບໄທແລ້ວທຸກຄົນເອີຍ ລູກຊາຍກໍໄດ້ບາດນີ້ ເຮົາກໍມີເມນູມາກິນຢູ່ບ້ານທຸກຄົນ. ທັກທາຍສະບາຍດີພີ່ໆນ້ອງໆ ທາງຝັ່ງລາວ ຫຼືຝັ່ງໄທກໍດີ ມື້ນີ້ກໍມີຫຼາຍທຸກຄົນເດີ ລໍຖ້າຄຸນລຸງເນາະ ຄຸນລຸງ ຈັກຄຸນລຸງຫຍັງ ເຮົາກໍຍັງບໍ່ທັນຮູ້ ເພິ່ນມາຮັບລູກຊາຍໄປເຮັດວຽກເຮັດງານຢູ່ຕ່າງປະເທດ ຄືປະເທດໄທນັ້ນເອງທຸກຄົນເດີ. ກ່ອນໄປຊົມກໍຢ່າລືມທຸກຄົນນະ ພຽງກັນເກົ່າຢູ່ທີມຢ່າປະຢ່າລະທຸກຄົນເດີ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບຄຸນຂອບຄຸນນີ້ທຸກຄົນເດີ ທຸກຄົນໃຫ້ເຂົ້າຊົມໃຫ້ກຳລັງໃຈ ທີ່ບໍ່ປະບໍ່ລະ. ມື້ນີ້ກໍຂ້ອຍກໍບໍ່ມີຫຍັງຫຼາຍ ຊິມານັ່ງຊົມບັນຍາກາດ ຄຶ້ມຟ້າຄຶ້ມຝົນທຸກຄົນ ມື້ນີ້ຝົນຈະຕົກບໍ່ຈັ່ງໃດ ປະມານນີ້ທຸກຄົນເດີ. ຖືວ່າມານັ່ງຖ້າເພິ່ນ ເພິ່ນມາຮັບເອົາເຖິງທີ່ ປະມານນີ້ທຸກຄົນເດີ. ຖືວ່າໄປພາລູກຊາຍໄປເຮັດການເຮັດການທຸກຄົນເອີຍ. ມີແຕ່ນັ່ງຖ້າລາວທຸກຄົນເດີ ຖ້າເພິ່ນມາກ່ອນ ປະມານນີ້ທຸກຄົນເດີ. ແຕ່ຂ້ອຍບໍ່ແມ່ນຂ້ອຍໄປທຸກຄົນ ໄທກໍແບບວ່າໃຫ້ລູກຊາຍໄປທຸກຄົນເດີ ໃຫ້ລູກຊາຍຫາເງິນຫາຄຳທຸກຄົນເດີ. ສະພາບຍາກຈົນກໍເລີຍດີ້ນລົນໄປຫາເງິນຫາຄຳທຸກຄົນເດີ ປະມານນີ້ແຫຼະ. ມີແຕ່ລາວມາກ່ອນ ຈຶ່ງໄດ້ຝາກຄວາມຫວັງ ປະມານນີ້ທຸກຄົນເດີ. ມີຫຍັງກໍຖ້າລາວມາກ່ອນທຸກຄົນເດີ ຈຶ່ງຖ່າຍໃຫ້ທຸກຄົນໄດ້ເຫັນ. ຖືວ່າລາວມາແລ້ວທຸກຄົນເດີ ເພິ່ນມາແລ້ວ. ເພິ່ນມາທຸກຄົນ. ຄືປະມານນີ້ເພິ່ນມາແລ້ວທຸກຄົນເດີ. ເພິ່ນມາແລ້ວທຸກຄົນເດີ. ນີ້ລະ ໂດຍ ຖືວ່າເພິ່ນມາແລ້ວທຸກຄົນ ມາຮັບເອົາລູກຊາຍໄປແບບວ່າເຮັດການຄືວ່າທຸກຄົນເດີ ປະມານນີ້. ຖືວ່າລູກຊາຍກໍປະມານນີ້ທຸກຄົນເດີ ໄປ ຄັນເຫັນແລ້ວກໍເບິ່ງແຍງກັນດູແລເດີທຸກຄົນເດີ ປະມານນີ້. ສອງໃສ ບໍ່ແມ່ນ ເຂົາວ່າໄທນ້າສາວບໍ? ປະມານນີ້ທຸກຄົນເດີ. ຖືວ່າພີ່ນ້ອງທາງຝັ່ງໄທທຸກຄົນເອີຍ ກໍປະມານນີ້ລະ ມາຮັບເອົາລູກຊາຍໄປເຮັດລາຍເຮັດການຢູ່ແຕ່ຝັ່ງພຸ້ນລະທຸກຄົນເດີ. ປະມານນີ້ທຸກຄົນເດີ. ນີ້ຄືລູກຊາຍທຸກຄົນ. ເອົາລົງຄົນດຽວເລີຍບໍ່ເຂົານະ? ໂອເຄ ໂອເຄ. ເຂົາມາວ່າຜູ້ດຽວກໍມາ ພໍດີຫຼານລະໂທ ເຈົ້າພໍ່ລຸງ ວ່າໄດ້ແລ້ວນັດເອີຍ ວ່າອັນຜູ້ໄປເອົາ ເຂົາວ່າພໍ່ລຸງຫັ້ນ ຜູ້ໃດຢູ່ຜາແກ້ວຢູ່ ຜູ້ໜຶ່ງວ່າລູກບໍ່ສະບາຍ. ເອີ ແມ່ນລະຫັ້ນເດ ຜູ້ ລາວກໍຈະໄປແຕ່ກີ້ຫັ້ນ ແຕ່ລູກບໍ່ສະບາຍ ລາວຢ້ານ. ລູກບໍ່ສະບາຍອີ່ຫຼີບໍ່? ເອີ ບໍ່ສະບາຍອີ່ຫຼີລະ. ແຕ່ກີ້ ເມຍດອກ. ເອີ ທີ່ເຮົາຫຼັງໄຫນ? ອັນນີ້ກາຍລົດໄຖໄປໜຶ່ງຫັ້ນແມ່ນລະນະ. ໃສອັນເຮືອນນາງ ອັນນາງ ອັນພີ່ນ້ອງເຮົາ ເມຍເຮົານາງຫຍັງ ເອົາຜົວບ້ານນີ້ ຄົນບ້ານວັດທ່າ ບ້ານວັດທ່າ ນາງເສີດນະ ທີ່ເອົາໂພ ທີ່ເອີ້ນໂພລະວິນລົດແທັກເຕີ ຄົນບ້ານທ່າ ເປັນຄົນບ້ານທ່າ ຄົນບ້ານທ່າປະໂຈນນະ. ເຈົ້າໄທບ້ານນັ້ນບໍ? ເອີ ຂ້ອຍກໍໄທບ້ານນາປຸງ ເຊື້ອສາຍໄທບ້ານ ແມ່ນບໍ່? ບ້ານທ່າ ເພິ່ນມາສັ່ງເຊື້ອສາຍເອື້ອຍນ້ອງດຽວຫັ້ນ ເຮົາຢູ່ບ້ານທ່າ ເຮົາຊື່ລຳໄຍ. ໂອ້ຍ ນ້ອງດຽວລະເບີດສັ່ງ. ເຈົ້າຊື່ຫຍັງຊັ້ນນະ? ຂ້ອຍຊື່ນ້ອງ ອັນແມ່ຂ້ອຍລະພີ່ນ້ອງໄທບ້ານໂຄກ ໄທບ້ານ ເອົາໄປມາພີ່ນ້ອງກັນທຸກຄົນເອີຍ. ແມ່ຂ້ອຍຊື່ຄຸນ. ເບິ່ງໄດ້ເດີ ອ້າຍຫາ ໄປມາໂລດ ເຊື້ອສາຍກໍມີເນາະ. ອ້າວ ເວົ້າ. ຖືວ່າມີຄົນພາກເຂົ້າພາກນ້ຳໃນທຸກຄົນເດີ. ພີ່ນ້ອງທາງໄທ ທາງໄທກໍເຫັນແລ້ວ ກໍເຫັນລູກຊາຍກໍເບິ່ງຢູ່ທຸກຄົນເອີຍ. ເອີ ມັນບໍ່ໃຫ້ຂຶ້ນຮອດບ້ານເຮົາ ລ້ຽວໜ້າຂຶ້ນຫຼັງເຮົາໄປ ມັນກໍຢາກມາ ເປັນຫຍັງດອກ. ເອີ ຮູ້ຈັກເຂົາລູກເຂົາໝູ່ນີ້ ເຂົາຫາອີກເດີ. ເອີ ຂໍໂທດຂອງລູກເດີ ເອົາໄປກິນເດີ. ເອົາບໍ່ກິນເດີ ກຸ້ມລາຍມືເຕີມນີ້ ໜ້າໄດ້ຫາວ່າມັນໜ້າ ໜ້າເຂົ້າລົດຢູ່ບໍ່? ເອົາໄປກິນກັບສາຍເນາະ. ຖືວ່າກັບໄທແລ້ວທຸກຄົນເອີຍ ລູກຊາຍກໍໄດ້ບາດນີ້ ຖືວ່າປະມານນີ້ທຸກຄົນເດີ. ເຈົ້າເຮັດເອງກໍໄດ້ເດ້. ໄປ ໄດ້ບາດນີ້. ໂຊກດີ ໂຊກດີ ໂຊກດີ. ກັບໄທແລ້ວທຸກຄົນເອີຍ ລູກຊາຍ ວັນພຸ່ງນີ້ເຖິງແນ່ນອນ. ຖືວ່າລູກຊາຍກໍກັບໄປລາຍການຢູ່ໄທທຸກຄົນເດີ. ຖືວ່າຍັງ ທຸກຄົນລໍຖ້າແຕ່ພຸ້ນລະ ເພິ່ນໄດ້ເງິນໄດ້ຄຳຝາກມາວ່າທຸກຄົນເດີ ຈຶ່ງໄດ້ກັບບ້ານຄືເກົ່າ. ເຮົາກໍມີເມນູມາກິນຢູ່ບ້ານທຸກຄົນນະ ແກງເຫັດແກງຫຍັງນີ້ແຫຼະທຸກຄົນເດີ ປະມານນີ້. ຄລິບນີ້ກໍມາເອົານີ້ກໍມາຊົມ ກໍຢືມຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະໄລທຸກຄົນເອີຍ. ຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເດີ. ເຈີກັນຄລິບໜ້າ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ ຈົບຢູ່ທີ່ໝໍ້ແກງກັນທຸກຄົນເດີ. ນີ້ລະທຸກຄົນ ໝໍ້ແກງເຫັດປະມານນີ້. ບາຍບາຍທຸກຄົນ.